ຕອນນີ້ໄທບ້ານເຮົາກໍມາຊ່ອຍກັນເນາະ ມາຊ່ອຍກັນ. ນີ້ແມ່ນມື້ວານນີ້ເນາະ ໄຟໄໝ້ຢູ່ບ້ານທົ່ງກາງເນາະ ບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເກີດຈາກໄຟ ໜ້າຈະໄຟຟ້າລັດວົງຈອນເນາະ ໄຟຟ້າລັດວົງຈອນມັນແຕກ ກ່ອນມັນຊິໄໝ້ ມັນຊິແຕກແປັບໆໆໆ ແຕ່ເຮືອນນີ້ກໍເປັນເຮືອນໄມ້ເບິດ ບໍ່ເຫຼືອຫຍັງເລີຍເນາະ. ຕອນນີ້ອ້າຍນ້ອງເຮົາເນາະ ໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກເນາະ ປະຈຳເມືອງສີສັດຕະນາກ ກູ້ໄພເມືອງສີສັດຕະນາກເຮົານີ້ແຫຼະ ເຮົາກະໄດ້ມາຊ່ອຍເນາະ ກະຕິດບ້ານກັນນີ້ແຫຼະ ເຮົາຢູ່ສັ່ງເບີຍ ເພິ່ນຢູ່ທົ່ງກາງເນາະ ບ້ານຕິດບ້ານກັນ. ເຮົາກະໄດ້ມາຊ່ອຍເບື້ອງຕົ້ນ ມີຜ້າຫົ່ມ ມີນົມ ມີແພມເພີດຂອງສຳລັບລູກລາວເນາະ ມີນ້ຳ ມີຖ້ວຍ ມີຈອກອີ່ຫຍັງຕ່າງໆຫັ້ນນະ ຖ້ວຍຈອກຕ່າງໆ ເປັນແບບຄ້າຍໆວ່າເປັນຫວດເປັນໝໍ້ອີ່ຫຍັງ ເຮົາກໍມາຊ່ອຍເບື້ອງຕົ້ນກ່ອນ. ແລະ ເຮົາກໍໄດ້ແນະນຳເພິ່ນເນາະ ໄປເປີດບັນຊີທະນາຄານ ບາງເທື່ອວ່າ ອ້າຍນ້ອງບ້ານເມືອງເບາະ ຢາກຊ່ອຍເປັນຜູ້ລະ 10 ຜູ້ລະ 20 ຜູ້ລະ 5000 ກີບ ພໍໄດ້ຊ່ອຍກັນເນາະ. ຕອນນີ້ເຮົາກໍເອົາມາສົ່ງ ແລ້ວກໍມີອຳນາດການປົກຄອງບ້ານແດ່ທີ່ເພິ່ນໄດ້ມາມອບບໍລິຈາກ ແລ້ວກໍມີອີກຫຼາຍໜ່ວຍງານທີ່ຈະມາຊ່ວຍເນາະ. ຖ້າໃຜຢາກຊ່ວຍກໍຕິດຕໍ່ມາ ດຽວເຮົາຊິບອກຮ່ວມບ້ານຮ່ວມເມືອງເພິ່ນ.